ຫົ່ມກໍໄດ້ ແລ້ວກໍມາ ໃສ່ເລີຍບໍ່ ຫຼືວ່າເຮົາບໍ່ໄດ້ຂາງໄຟ? ຂາງໄຟແລ້ວມາກ່ອນ. ເອີ ບ້ານຊົນ ບ້ານຊົນ. ບ້ານຊົນ. ສັບພະຄຸນມັນດີອີ່ຫຼີເດ້ພີ່ນ້ອງເອີຍ ບ້ານນີ້ນະ. ເວລາເຮົາອັນວ່າຍ່າງຫົກລົ້ມອີ່ຫຍັງຊີ້ ແຂ້ງຂາບວມເນາະ ບໍ່ໄດ້ເນາະ. ນີ້ແຫຼະ ໃຫ້ນ້ອງເພິ່ນຂົນມາໄວ້ພີ້ ຟືນນີ້ ເວລາຈຸໄຟນີ້ບໍ່ຕ້ອງຕັດກໍໄດ້ດອກ ຟືນນີ້ນະ ແບບ ລາມໄປເອງ ລາມເອງເລີຍນະ ສຸມໃສ່ ສຸມໃສ່ໂລດ ແມ່ນບໍ່ພອນ? ໂດຍ. ຄັນເຮົາບໍ່ນ້ຳຫວດຕິ. ເອົ້າ ເຫັດປວກບໍ່? ໂດຍ. ເພິ່ນມາເວົ້າໃສ່ປະມານແບບໃດ? ເພິ່ນມາເວົ້າແບບຄືເພິ່ນຢ້ານລື່ນອີ່ຫຍັງຊີ້ບໍ່ລະ ຫຼືວ່າແນວໃດ? ບໍ່ຮູ້ ແບບອັນນັ້ນ ແບບ ລູກຄືວ່າ ແບບວ່າ ເພິ່ນວ່າເປັນຫຍັງ ແບບເຂົ້າມາຄືມາຊ່ອຍໃນເຮືອນຊຸມເຈົ້າ ແບບນີ້. ອໍ. ໃນເຮືອນພວກຂ້ອຍກໍທຸກຄືກັນ ຄືບໍ່ມາຊ່ວຍຫັ້ນນະ. ແມ່ນວ່າເຮືອນເພິ່ນກໍທຸກຄືກັນ ເປັນຫຍັງຄືບໍ່ມາຊ່ອຍ? ໂດຍ. ເປັນຫຍັງຕ້ອງມາຊ່ອຍແຕ່ເຮືອນເຈົ້າເຮືອນດຽວ? ໂດຍ. ແລ້ວນ້ອງຕອບວ່າບໍ່ຮູ້. ໂດຍ ໂດຍ. ໂດຍ. ບໍ່ມີປີໃດວ່າມັນຊິຫຼາຍເດີ. ບໍ່ເຄີຍໄດ້ຫຼາຍຈັກເທື່ອ? ໂດຍ. ຫຼາຍສຸດນີ້ ເຄີຍໄດ້ຫຼາຍສຸດນີ້ຈັກສອບລະ? ຫຼາຍສຸດແມ່ນ 15 ສອບ. 15 ສອບ. ໂດຍ. ເປັນເຂົ້າເປືອກເນາະລູກເນາະ? ໂດຍ. ແຕ່ມັນກໍໃຫ້ເຮັດໄຮ່ກວ້າງແທ້ເດ້. ເຮັດໄຮ່ກວ້າງ. ໂດຍ. ແຕ່ວ່າເຂົ້າມັນໄດ້ໜ້ອຍ. ໂດຍ. ມັນບໍ່ພໍກິນ. ໂດຍ. ເຮົາບໍ່ຢູ່ຫຼາຍຄົນເນາະ. ໂດຍ. ແລະ ຄືອັນອີ່ຫຼ້າແຖວເພິ່ນເວົ້າໃຫ້ລຸງຟັງນະ ນ້ອງເປັນເດັກນ້ອຍທີ່ແບບວ່າເປັນຄົນເດັກນ້ອຍທີ່ອົດທົນແຫຼະ. ລາວເປັນຄົນໜຶ່ງທີ່ແບບວ່າເວົ້າແບບບໍ່ໄດ້ຕົວະບໍ່ໄດ້ຫຍັງຊີ້ນະພີ່ນ້ອງ ເວົ້າຈາກໃຈເລີຍ ເວົ້າແບບວ່າຄືນ້ອງປະສົບການຜ່ານມາ ແບບວ່າຄວາມທຸກຄວາມຍາກອີ່ຫຼ້າເພິ່ນ ເພິ່ນກໍເລົ່າໃຫ້ຟັງ. ໃສ່ພື້ເບິ່ງຢູ່ລະ ເບິ່ງດູຫາເຈົ້າ ນ້ອງແຖວຊິໃສ່ໄດ້ບໍ່? ເສື້ອກິລາຊື້ມາ ໃສ່ໄດ້ບໍ່ເຈົ້າວ່າ? ໂດຍ. ກໍສົ່ງອີ່ຫຼ້າເພິ່ນໄປເຝົ້າອັນໄຮ່ພີ່ນ້ອງເອີຍ. ນ້ອງໄປເຝົ້າໄຮ່ບໍ່? ຜູ້ໄປໄວ້ທາງພຸ້ນແຫຼະ ມັນບໍ່ໄດ້ໃຊ້ແລ້ວລະວ່ານີ້ນະ ໄພຫຍ້ານີ້ໄດ໋ ມັນບໍ່ເປັນໃຊ້ແລ້ວ ມີແຕ່ໄວ້ອອຍໄຟຫັ້ນແຫຼະເນາະ. ຫາໄມ້ມາຮອງໄວ້ລະເອີຍ. ພຸ້ນແຫຼະ ຖິ້ມໄວ້ຫັ້ນແຫຼະ ຖິ້ມໄວ້ຫັ້ນແຫຼະ ຖິ້ມໄວ້ພຸ້ນແຫຼະລູກ. ບາງເທື່ອເພິ່ນອາດຊິເວົ້າບໍ່ໄດ້ເດ້ພີ່ນ້ອງເອີຍ ເພາະເນື້ອທາງນີ້ມັນຄ້ອຍ ເພິ່ນອາດຊິສັ່ງໃຫ້ ໂດຍ. ບໍ່ ແຕ່ວ່າບໍ່ເປັນຫຍັງໄດ໋ ບໍ່ຫຼາຍ ຂ້ອຍວ່າຄັນໝ່ອງເກົ່ານີ້ເອົາອອກແລ້ວ ມັນກະໂອເຄເລີຍແຫຼະ ທາງອັນວ່າ ໂດຍ ບໍ່ຫຍັບມາທາງນີ້ໄດ໋ ຂ້ອຍວ່າ ໄຄດອກ ໄອ້ພອນມັນກະແຂງແຮງຢູ່ ແມ່ລູກອ່ອນກະແມ່ລູກອ່ອນແຂງແຮງອັນນີ້ນະ ບໍ່ຕ້ອງຫ່ວງດອກເນາະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳອີ່ມແລ້ວມາຕໍ່ກັນເລີຍພີ່ນ້ອງເນາະ. ອັນວ່າທາງນ້ອງພອນ ແລ້ວກະແມ່ເພິ່ນ ກຳລັງຊິໃຫ້ເພິ່ນຂົນນີ້ອອກໄປ. ອໍ ອັນນີ້ປວກກັດເບິດແລ້ວໂຕນີ້ນະ ບໍ່ຫຼາຍເອີຍ. ເຮົາບໍ່ຍາກດອກໂຕນີ້ນະ ເຮົາເອົາໄມ້ງັດອອກມັນກະຫັກແລ້ວນີ້ນະ. ເຫງົາພີ້ແລ້ວດົງເອີຍ. ເອົາເນາະພີ່ເນາະ ກິນຄັກຄືໄອ້ພອນນີ້ ໂອ້ຍ ຊື້ຫຍັງມາໃຫ້ກໍບໍ່ເສຍດາຍເງິນດອກພີ່ນ້ອງເອີຍ. ມື້ອື່ນຊິຊື້ນ້ຳ ອັນວ່າເຮໂນບອຍ ກັບອັນວ່າຢາບຳລຸງເລືອດມາໃຫ້ນ້ອງເພິ່ນກ່ອນ ເຮໂວວິດ ເພາະວ່າເວລານ້ອງອັນວ່າເປັນຮອບເດືອນນີ້ ນ້ອງວ່າມັກເຈັບທ້ອງ ບາງເທື່ອຢ້ານນ້ອງຕົກເລືອດຂາດເລືອດນີ້ແຫຼະ ມັນມີສ່ວນນະພີ່ນ້ອງເນາະ. ໂດຍ ມາ ມາ ບໍ່ໄດ້ ຊ່ອຍກັນ ຊ່ອຍກັນ. ໂອ້ ຍ່າງມານີ້ ຍ່າງມາຈັບສາກບໍ່ນັ້ນນະ ສາກຕຳເຂົ້າບໍ່ ແມ່ນບໍ່ພອນ? ໂດຍ. ແຕ່ວ່າມັນເປັນແນວໃດ? ລະວັງເດີ ອັນວ່າອັນນີ້ນະ ລະວັງງູເດີຫຼ້າເດີ ຢ້ານງູເດ້ ບາງເທື່ອມັນແລ່ນມາລີ້ກິນໄກ່ກິນກາຢູ່ຫັ້ນ ພໍແຮງແຫຼະ. ແມງງອດເດ້ລຸງ. ແມງງອດບໍ່? ມີຢູ່ບໍ່ພອນ ຢູ່ພີ້ແມງງອດກໍໄດ້. ມີ. ມີຄືກັນເນາະຫຼ້າເນາະ. ໂດຍ. ໂອ້ ມັນຮອດຕອດມັນກໍຕື່ນໂລດແລ້ວ. ບ້ານຫຍັງພອນນີ້ນະຫຼ້າ? ບ້ານຕົວໃດ? ບ້ານຫຍັງອັນນີ້? ບໍ່ແມ່ນບ້ານ ບໍ່ແມ່ນບ້ານຊົນຫວາ? ບ້ານຊົນແມ່ນບໍ່? ແມ່ນບ້ານຈອດນະບໍ່ພອນ? ໂດຍ ແບບແຂນ ແຂນຂະລຸຍ. ໂດຍ ແລ້ວກະ ໄຟມາຫົ່ມແມ່ນບໍ່? ນີ້ ເອົາມາມັດນີ້. ແມ່ນບໍ່? ອໍ ໂດຍ ແມ່ນແຫຼະ ແມ່ນແຫຼະ. ໄຟ ເອົາລົນໄຟແຫຼະມາຫົ່ມບໍ່? ຫົ່ມກໍໄດ້ ແລ້ວກໍມາ ໃສ່ເລີຍບໍ່ ຫຼືວ່າເຮົາບໍ່ໄດ້ຂາງໄຟ? ຂາງໄຟແລ້ວມາກ່ອນ. ເອີ ບ້ານຊົນ ບ້ານຊົນ ບ້ານຊົນ. ສັບພະຄຸນມັນດີອີ່ຫຼີເດ້ພີ່ນ້ອງເອີຍ ບ້ານນີ້ນະ. ເວລາເຮົາອັນວ່າຍ່າງຫົກລົ້ມອີ່ຫຍັງຊີ້ ແຂ້ງຂາບວມເນາະ ບໍ່ໄດ້ເນາະ. ໂດຍ. ນີ້ແຫຼະ ໃຫ້ນ້ອງເພິ່ນຂົນມາໄວ້ພີ້ ຟືນ ຟືນນີ້ເວລາຈຸໄຟນີ້ບໍ່ຕ້ອງຕັດກໍໄດ້ດອກ ຟືນນີ້ນະ ແບບ ລາມໄປເອງ ລາມເອງເລີຍນະ ສຸມໃສ່ ສຸມໃສ່ໂລດ ແມ່ນບໍ່ພອນ? ໂດຍ. ຄັນເຮົາບໍ່ນ້ຳຮວດຕິ. ເອົ້າ ເຫັດປວກບໍ່ນະເຮີ້ຍ? ແມ່ນບໍ່ລະ ເຫັດປວກບໍ່? ບໍ່ແມ່ນເຫັດປວກບໍ່? ກໍນຶກວ່າຊິຍ້າຍ ແມ່ນວ່າອັນນີ້ໄດ້ເຫັດ ພໍ້ເຫັດປວກ. ໂອ້ ຈີ່ຕຳນີ້ກໍຄັກເຕີບເດ້ຫັ້ນພີ່ນ້ອງເອີຍ. ບໍ່ແມ່ນ ເຫັດເບື່ອບໍ່ພອນ? ໂດຍ. ໂອ້ຍ ຂຽດ ເຫັດ ໂອເຄ ດຽວກ້ວຍມາປູກໄດ້ ບໍ່ແມ່ນເຫັດເຜິ້ງບໍ່? ເຫັດເບື່ອ ຄັນເຫັດເບື່ອລະເຫັດເບື່ອ ອີ່ແມ່ລາວວ່າ ຢ່າໄປຫຼົງກິນເດ້ວ່າໄດເອີຍ. ມື້ນັ້ນລາວແກງເຫັດຂີ້ຄວາຍໃຫ້ຂ້ອຍກິນ ຂ້ອຍກໍຢ້ານເບື່ອແຫຼະເນາະ ບໍ່ເຄີຍກິນ. ເຫັດຂີ້ຄວາຍບໍ່ເບື່ອບໍ່ພອນ? ບໍ່ເບື່ອ. ເອີ ແບບເຄີຍກິນແຕ່ບໍ່ເບື່ອ. ໂດຍໆ ອັນນີ້ລະ ມາພີ້ແດ່ ມາ ພອນ ມາທາງນີ້ລະ. ອັນຕໍໄມ້ຫຍັງລູກຫຼ້າ ອັນນີ້ນະ? ຕົວໃດ? ອັນນີ້ຕໍໄມ້ຫຍັງນາງ? ຕໍໝາກມ່ວງ. ຕໍຕົ້ນໝາກມ່ວງ. ໂດຍ. ເອີ ຄັນເຮົາສຸມໄຟໃສ່ມັນຊິໄໝ້ບໍ່ພອນບໍ່? ບໍ່ແມ່ ຄັນວ່າເຮົາຈຸໄຟໃສ່ໄໝ້ບໍ່? ໄໝ້. ໄໝ້ ຍັງບໍ່ຕຳ. ຮະ? ຢ້ານມັນບໍ່ຕຳ. ເອີ ເພາະວ່າມັນນີ້ເດ້ພີ່ນ້ອງ ຕໍບັກພ້າວສອງຕໍນີ້ກໍຕ້ອງໄດ້ເອົາອອກຢູ່ແລ້ວ ຕໍບັກພ້າວນີ້ກໍໄດ້. ເຕົາມັນນີ້ກໍ ໂດຍ ອັນນີ້ໄຟໄໝ້ບໍ່? ໄຟໄໝ້ຢູ່ບໍ່ແບບນີ້? ໄໝ້. ໄໝ້ບໍ່? ບໍ່ໄໝ້ເດີ. ຮະ? ບໍ່ໄໝ້. ບໍ່ໄໝ້ບໍ່ນາງ? ໂດຍ. ອັນນີ້ເດ້ ມັນບໍ່ໄໝ້. ເອີ ແຕ່ວ່າໂຕນີ້ນະໄດ້ຢູ່ ເຮົາກິ້ງເອົາກໍໄດ້. ດຽວມາ ທີມງານມາຄົບກັນຫຼາຍຄົນ ອາດຈະກິ້ງເອົາ ເພາະວ່າມັນ ອັນນີ້ ເພິ່ນໃຫ້ແຕ່ຮົ້ວທາງນີ້ແມ່ນບໍ່ ຫຼ້າໄປນະ? ໂດຍ. ຮອດໃສ ຄົກມ່ວງລຳໄຍ ອັນລົດລຸງຈອດນະ? ໂດຍ. ຄັນເພິ່ນຊິປຸກເຮືອນ ເພິ່ນກໍຕ້ອງເອົາອອກຢູ່ແລ້ວນີ້. ຕົ້ນໝາກຍົມນີ້ກໍເອົາອອກນີ້ນະ ແຕ່ຕົ້ນໝາກມ່ວງເອົາໄວ້ກິນໝາກຊະເນາະ. ຕົ້ນໝາກມ່ວງໃຜລະ? ຕົ້ນໝາກມ່ວງເພິ່ນ. ຂອງເຂົາເຈົ້າແມ່ນບໍ່? ໂດຍ. ເອີ ຕົ້ນໝາກມ່ວງມູນບໍ່ລະ ຫຼືວ່າແນວໃດ? ໂດຍ. ອັນນີ້ເລີນມູນແມ່ນບໍ່ແມ່? ເລີນມູນ ແຕ່ວ່າຕົ້ນໝາກມ່ວງ ຕົ້ນໝາກຍົມແມ່ນລູກ. ອໍ ໂດຍ ໂດຍ ໂດຍ. ເອີ ເມື່ອຍແລ້ວພີ່ນ້ອງເອີຍ ກິນອີ່ມແລ້ວກໍເມື່ອຍແລ້ວ ບັດຢາກນອນແດ່ເນາະ ບໍ່ພອນ? ໂດຍ. ຕັ້ງແຕ່ຊຸມລຸງບໍ່ທັນໄດ້ເຂົ້າມານີ້ ສ່ວນຫຼາຍອີ່ຫຼ້າເຮັດຫຍັງລູກ? ມີແຕ່ໄປໄຮ່ ໄປໄຮ່ຢ່າງດຽວ? ໂດຍ. ເຂົ້າໃນເມືອງໃນນາບໍ່ໄດ້ໄປເລີຍ? ເອີ ໂອ້ຍ ແມ່ ເຈົ້າກໍປະໄວ້ຫັ້ນກ່ອນກໍໄດ້. ໂອ້ ແຂງແຮງອີ່ຫຼີ ບໍ່ພອນ. ແຕ່ຍັງນ້ອຍໆຊີ້ ແມ່ເຈົ້າກໍດຸຊີ້ບໍ່ລາງນີ້ນະ? ບໍ່ຮູ້ ຍັງນ້ອຍໆບໍ່ທັນ. ບໍ່ ໂຕໃຫຍ່ຂຶ້ນມາແບບໂຕຮູ້ຄວາມແລ້ວຫັ້ນນະ. ໂດຍ. ເພິ່ນກໍພາໄປໄຮ່ໄປສວນ. ໂດຍ. ເພິ່ນກໍເຮັດແລ້ວ ເຮົາກໍເຫັນເພິ່ນເຮັດແລ້ວ ເຮົາກໍເຮັດຕາມເພິ່ນແມ່ນບໍ່ລະ? ໂດຍ. ເອີ ເວົ້າງ່າຍໆວ່າມັນສອນໃຫ້ເຮົາຮູ້ເອງວ່າເຮັດແບບໃດ. ໂດຍ. ເວົ້າງ່າຍຄືມັນສອນໃຫ້ເຮົາເປັນເອງເຮົາແຫຼະພີ່ນ້ອງເອີຍ ແບບວ່າເຮັດແບບໃດ ແມ່ພາເຮັດແບບໃດແຫຼະ ລູກກໍເຮັດຕາມ ເວົ້າງ່າຍຊະ. ເອີ ພຸ້ນ ດຸອີ່ຫຼີ. ອ້າຍ ອີ່ຫຼ້ານ້ອຍບໍ່ທັນໄດ້ຢູ່ຊ້ຳ ບໍ່ຢູ່ກໍມີແຕ່ວ່າລຸງຊິເອົາເສື້ອໄວ້ ຝາກໄວ້ນຳເຈົ້າກໍໄດ້ເນາະ. ໂດຍ. ອັນຢ້ານວ່າລຸງ ຢ້ານມັນຄ່ຳພີ່ນ້ອງເອີຍ ຢ້ານວ່າອັນນີ້ແຫຼະ ຢ້ານນ້ອງເພິ່ນບໍ່ທັນໄດ້ມາ ຢ້ານລຸງອອກໄປກ່ອນ ເພາະວ່າຊິເລາະຫາເບິ່ງເຂດໃໝ່ແດ່ ກັບຊິໄປເລາະເບິ່ງຫ້ອງພັກນຳແດ່ພີ່ນ້ອງເອີຍ ເພາະວ່າຢ້ານມື້ອື່ນຢ້ານເອົາລົດຈັກມາແຫຼະ ຢ້ານຂີ້ຄ້ານທ່ຽວ ຢ້ານໄດ້ນອນຢູ່ພີ້ແດ່ ແຕ່ຕື່ນແຕ່ເຊົ້າກໍຊິໄປຫາເລາະເບິ່ງເຂດໃໝ່ໆແດ່. ຢູ່ໃນບ້ານນີ້ແບບ ຢູ່ບ້ານໃນພຸ້ນນີ້ລົດຈັກໄປໄດ້ບໍ່ລະ? ບ້ານໃນຕົວໃດ? ບ້ານຂ້າງໃນເຂົ້າໄປພຸ້ນ. ໂດຍ. ລົດຈັກນີ້ໄປໄດ້ເນາະ? ໂດຍ. ເພາະວ່າມັນລົດໃຫຍ່ມັນໄປບໍ່ໄດ້ ໄປບໍ່ໄດ້ເນາະຫຼານເນາະ? ບາງທີກໍໄປໄດ້ແລ້ວ ເພາະວ່າມັນແຫ້ງນະ. ອໍ ທາງນັ້ນໄປໄດ້ແລ້ວແມ່ນບໍ່? ໂດຍ. ໂອ້ ດຸອີ່ຫຼີເດ້ພີ່ນ້ອງເອີຍ. ລາວຕຽມແລ້ວເນາະ ລາວຊິໄດ້ເຮືອນໃໝ່. ໂດຍ. ແມ່ນ ຄືຊຸມລຸງມາຊີ້ກະ ຊາວບ້ານເພິ່ນບໍ່ໄດ້ເວົ້າຫຍັງບໍ່ລະ? ທໍ່ແຕ່ເພິ່ນວ່າ ເປັນຫຍັງເຂົາຄືມາແຕ່ເຮືອນພວກເຈົ້າ ໃຫ້ເຂົາມາເຮືອນພວກຂ້ອຍແດ່. ອໍ ເພິ່ນວ່ານະບໍ່? ໂດຍ. ມັນບໍ່ກ່ຽວ ຄືເຈດຕະນາຂອງທາງທີມງານຂອງຊຸມລຸງນີ້ເນາະ ເຮົາກໍຢາກຊ່ອຍເປັນເຂດໆໄປ ຊີ້ນະ. ຫຼາຍຄົນໄດ້ຖາມຈັ່ງຊັ້ນ. ເຈົ້າກໍບອກເພິ່ນວ່າ ຄືເຈດຕະນາຂອງເພິ່ນນະ ເພິ່ນຢາກຊ່ອຍໃຫ້ມັນເປັນເຂດໆໄປນັ້ນລະ. ແຕ່ວ່າຄືສົມມຸດວ່າເຮົາໄປແລ້ວຜູ້ໃຫຍ່ເພິ່ນບໍ່ເຂົ້າມາ ຊຸມລຸງກໍໄປຕໍ່ບໍ່ໄດ້ ແມ່ນບໍ່ລະ? ໂດຍ. ສົມມຸດວ່າລຸງໄປແລ້ວກໍມັນບໍ່ ຈັ່ງໃດນະພີ່ນ້ອງ ແບບວ່າບາງເທື່ອເພິ່ນບໍ່ເຂົ້າໃຈ ສົມມຸດວ່າເພິ່ນມາຖາມນ້ອງພອນ ນ້ອງພອນກໍອະທິບາຍບໍ່ເປັນເນາະຫຼະເນາະ. ໂດຍ. ມີແຕ່ວ່າຄືເຈດຕະນາຂອງເພິ່ນນະ ຄືແບບວ່າ ຄືຊຸມລຸງຊີ້ເນາະ ຜູ້ໃຫຍ່ເພິ່ນບອກວ່າ ເຂົ້າໄປຫາທາງນ້ອງພອນແດ່ ຊຸມລຸງກໍມານັ້ນລະ. ບໍ່ແມ່ນວ່າຊຸມລຸງໄປ ຊຸມລຸງໄປເຮືອນເພິ່ນກໍເພິ່ນບໍ່ໃຫ້ໄປຫາ ຊຸມລຸງກໍໄດ້ໄປໄດ້ເທື່ອດຽວຫັ້ນນະລູກ. ບາງເທື່ອໄປກໍໄດ້ເທື່ອດຽວ ແບບວ່າບາງຄົນ ແບບວ່າເພິ່ນວ່າ ເປັນຫຍັງເຂົາຄືມາຊ່ອຍແຕ່ເຮືອນພວກເຈົ້າ ແຕ່ເຮືອນພວກຂ້ອຍເດ້ ກໍທຸກຄືກັນ. ເພິ່ນວ່າເຮືອນເພິ່ນກໍທຸກຄືກັນ. ໂດຍ. ແຕ່ວ່າຊຸມລຸງຄືບໍ່ເຂົ້າໄປຫາ. ໂດຍ. ສ່ວນຫຼາຍຄົນໃນບ້ານນີ້ບໍ່ເວົ້ານະ? ໂດຍ. ເຮືອນເພິ່ນຢູ່ໃສ? ຢູ່ເໜືອ. ຢູ່ໃນ ຢູ່ເທິງໆພຸ້ນ. ໂດຍ. ໂອ້ ເຮືອນຕົວໜຶ່ງຫັ້ນເປັນເຮືອນໄມ້ ເຮືອນຕົວໜຶ່ງຫັ້ນເປັນເຮືອນດິນ ເພິ່ນກໍ່. ເພິ່ນເວົ້າ ເພິ່ນມາເວົ້ານະເນາະ. ໂດຍ. ຄັນເພິ່ນມາເວົ້າ ອີ່ຫຼ້າກໍຕ້ອງອະທິບາຍເພິ່ນຟັງນະບັດນີ້ເດີ ວ່າຄືເຈດຕະນາຂອງເພິ່ນນະ ຄືຜູ້ໃຫຍ່ເພິ່ນໃຫ້ມາເຮືອນເຈົ້າ. ໂດຍ. ໂດຍ. ສົມມຸດວ່າຊຸມລຸງໄປເຮືອນເພິ່ນກະ ສົມມຸດວ່າເຮືອນເພິ່ນ ຄືຜູ້ໃຫຍ່ເພິ່ນບໍ່ໃຫ້ໄປກະໄປບໍ່ໄດ້ ເຮົາກໍຕ້ອງອະທິບາຍໃຫ້ເພິ່ນເຂົ້າໃຈ. ບາງເທື່ອເພິ່ນຊິເຂົ້າໃຈຜິດວ່າຊຸມລຸງນີ້ມາຊ່ອຍເຈົ້າ ບາງເທື່ອຄົນເຮົາມັນຄວາມອິດສາກັນ ຄວາມຢ້ານດື່ນກັນ. ໂດຍ. ມັນມີແມ່ນບໍ່ລະລະ? ໂດຍ. ເພິ່ນຢ້ານເຮົາມີດື່ນ ຮັ່ງລື່ນ ຢ້ານມີຄົນມາຊ່ວຍເຫຼືອ ແລະໄດ້ດີກວ່ານູ່ນນີ້ນັ້ນ. ບາງເທື່ອເພິ່ນກໍຍ້ອນຄວາມອິດສາຂອງຄົນມັນແຕກຕ່າງກັນ. ອັນນີ້ກໍຢາກໃຫ້ເພິ່ນເຂົ້າໃຈວ່າ ຄືແບບວ່າ ຄືຊຸມລຸງມາ ທີມງານມານີ້ເນາະ ກັບຜູ້ໃຫຍ່ເພິ່ນມອບໝາຍໃຫ້ມາມອບເຂົ້າມອບນ້ຳ ມາເຂົ້າມາແນວນີ້ໃຫ້ ກໍຕ້ອງບອກເພິ່ນນຳ. ແຕ່ເພິ່ນເຄີຍມາເວົ້າໃສ່ແມ່ນບໍ່? ໂດຍ. ເພິ່ນມາເວົ້າໃສ່ປະມານແບບໃດ? ເພິ່ນມາເວົ້າແບບຄືເພິ່ນຢ້ານລື່ນອີ່ຫຍັງຊີ້ບໍ່ລະ ຫຼືວ່າໄດ້? ບໍ່ຮູ້ ແບບອັນນັ້ນ ແບບຄືວ່າ ແບບວ່າເພິ່ນວ່າເປັນຫຍັງ ແບບເຂົ້າມາຄືມາຊ່ອຍແຕ່ເຮືອນຊຸມເຈົ້າ ແບບນີ້. ແລ້ວເຮືອນພວກຂ້ອຍກໍທຸກຄືກັນ ຄືບໍ່ມາຊ່ວຍຫັ້ນນະ. ແມ່ນວ່າເຮືອນເພິ່ນກໍທຸກຄືກັນ ເປັນຫຍັງຄືບໍ່ມາຊ່ອຍ? ໂດຍ. ເປັນຫຍັງຕ້ອງມາຊ່ອຍແຕ່ເຮືອນເຈົ້າເຮືອນດຽວ? ໂດຍ. ແລ້ວນ້ອງຕອບວ່າບໍ່ຮູ້. ໂດຍ ໂດຍ. ເວົ້າງ່າຍໆ ກໍເພິ່ນເຫັນຊຸມລຸງມາແລ້ວ ເພິ່ນຢາກມາເວົ້າໃຫ້ນະພໍ່ເນາະ. ໂດຍ. ແຕ່ໃນບ້ານນະເພິ່ນບໍ່ໄດ້ວ່າແນວໃດແມ່ນບໍ່? ໃນບ້ານເພິ່ນພໍມີຢູ່ມີກິນຢູ່ພີ່ນ້ອງເອີຍ ເພິ່ນເວົ້າງ່າຍເພິ່ນກະ ທາງທີມງານເຂົ້າມາຊ່ອຍເພິ່ນ ເພິ່ນກະດີໃຈເນາະຫຼະເນາະ. ໂດຍ. ແຕ່ວ່າມີແຕ່ລູກບ້ານນີ້ເວົ້າກັນ ເວົ້ານະເນາະ. ແລະເຮືອນເພິ່ນນະ ເຮືອນເພິ່ນຫຼັງໃຫຍ່ກວ່າເຈົ້າບໍ່? ເຮືອນດິນ. ເຮືອນດິນ. ໂດຍ. ເວົ້າງ່າຍວ່າເຮືອນກໍ່. ເຮືອນອັນ ບໍ່ໄດ້ແມ່ນມຸງຫຍ້າມຸງຫຍັງເລີຍ. ໂດຍ. ເຮືອນດິນແທ້ໆນີ້ເນາະ. ໂດຍ. ມີບໍ່ ເພິ່ນມາເວົ້າແບບວ່າ ເພິ່ນແບບມາເວົ້າວ່າຢ້ານຊຸມລຸງມາຫຼອກເຈົ້າຈັ່ງຊີ້ ມີບໍ່? ແຕ່ມາແລກໆເຄີຍມີຢູ່. ແຕ່ມາຊຸມລຸງມາແລກໆນະ ເພິ່ນຢ້ານຊຸມລຸງມາຫຼອກເຈົ້າ. ໂດຍ. ຫຼອກເອົາໄປຂາຍຫຍັງຊີ້ບໍ່? ໂດຍ. ແລ້ວເຈົ້າຢ້ານຢູ່ບໍ່? ຕອນແລກໆກໍຢ້ານຢູ່. ຕອນແລກໆກໍຢ້ານຢູ່. ໂດຍ. ຄືລຸງນີ້ເນາະ ເຮັດນີ້ ຄິດຊ່ວຍເຫຼືອນີ້ ເຮົາຖ່າຍກ້ອງຖ່າຍຮູບນີ້ ມັນຫຼອກເຈົ້າໄປຂາຍບໍ່ໄດ້ ມີແຕ່ຊ່ວຍເຫຼືອ ຢາກໃຫ້ຊຸມເຈົ້າມີຢູ່ມີກິນ. ແຕ່ຊຸມື້ນີ້ຢ້ານບໍ່? ບໍ່ຢ້ານ. ໂດຍ ແຮງດີໃຈ. ແຮງດີໃຈ. ໂດຍ. ເພາະວ່າຢູ່ບ້ານນີ້ນະ ພີ່ນ້ອງເອີຍ ໂຊຊຽວບໍ່ຄ່ອຍມີ ເພາະວ່າຢູ່ບ້ານນີ້ນະ ຄືອິນເຕີເນັດບໍ່ມີເນາະຫຼ້າເນາະ. ໂດຍ. ເພິ່ນບໍ່ຮູ້ຈັກ ແລະເພິ່ນບໍ່ເຄີຍເຫັນໃນໂທລະສັບຊີ້ນະ. ຜູ້ບາງຄົນເພິ່ນເຄີຍເຫັນ ເພິ່ນກໍຈຳລຸງໄດ້ ແບບວ່າຄືອ້າຍທີ່ວ່າເພິ່ນໄປເຮັດງານຕະຫຼາດຫັ້ນ ເຈົ້າເຄີຍເຫັນບໍ່ ທີ່ຂີ່ຊາເລ້ງຫັ້ນນີ້ລະ? ໂດຍ. ອ້າຍຜູ້ນັ້ນນະ ເພິ່ນຈຳໄດ້ລຸງນະ ເພາະເພິ່ນເຄີຍເຫັນລຸງໃນໂທລະສັບເດ້ ເພິ່ນເຫັນລຸງໄປຊ່ອຍ ທີ່ຜ່ານມາແຕ່ລະເຂດ ແຕ່ລະເຂດນະ ເພິ່ນເຄີຍເຫັນ ເພິ່ນບໍ່ຢ້ານແບບນັ້ນ ເພິ່ນບໍ່ຢ້ານຢູ່ແລ້ວ. ເພາະວ່າຫຍັງ? ເພາະວ່າເພິ່ນເຄີຍເຫັນວ່າຊຸມລຸງເປັນຄົນຊ່ວຍເຫຼືອສັງຄົມ ບໍ່ໄດ້ແມ່ນວ່າເຮົາຊິມາຫຼອກໂຕໄປຂາຍໃຫ້ຄົນຫວຽດຄົນຈີນຄືອັນຂ່າວນະ ບໍ່ແມ່ນເດ້ເຮີ້ຍ. ແຕ່ກີ້ນະຢ້ານເນາະພໍ່ເນາະ. ໂດຍ. ຕອນລຸງຂີ່ລົດເຂົ້າໄປຈອດເຮືອນເຈົ້າຕອນແລກໆ ແຕ່ກີ້ເຈົ້າຢ້ານບໍ່? ໂດຍ. ເອົາ ຢ້ານຄືເວົ້ານຳຊະ? ຢ້ານແຕ່ວ່າ ບໍ່ຮູ້ຄືກັນ. ໂດຍ. ແບບວ່າບໍ່ຮູ້ຈັກຊິໜີໄປທາງໃດ. ອໍ ບໍ່ຮູ້ຈັກຊິໜີຢູ່ທາງໃດ. ໂດຍ. ໜີບໍ່ອອກມື້ນັ້ນນະ. ໂດຍ. ຈັ່ງພໍແມ່ຕູ້ຈັ່ງມານັ່ງເຝົ້າໂຕເນາະ ຕອນນັ້ນເນາະ. ໂດຍ. ເອົາ ແມ່ຕູ້ມານັ່ງເຝົ້ານີ້ ແມ່ຕູ້ຢ້ານບໍ່ມື້ນັ້ນນະ? ໂດຍ. ແມ່ຕູ້ຢ້ານ ຈັບຂຶ້ນລົດຕູ້ໄປເລີຍ. ແມ່ຕູ້ວ່າຢູ່ ວ່າແມ່ຕູ້ລາວຄືມານັ່ງເຝົ້າ ພີ່ນ້ອງເອີຍ ຈົນຄ່ຳຈົນມືດລາວກໍມານັ່ງເຝົ້າ. ຄືຕອນນັ້ນເພິ່ນຢ້ານນັ້ນລະເນາະ. ໂດຍ. ຊຸມື້ນີ້ຢາກຢ້ານລະດີໃຈຊຸມື້ນີ້. ໂດຍ. ຄັນຊຸມລຸງບໍ່ເຂົ້າມານີ້ ຄິດຮອດຢູ່ບໍ່? ໂດຍ. ວ່າມື້ໃດເພິ່ນຊິເຂົ້າມາຕິ ບໍ່ໄດ້ເຫັນໜ້າກັນສອງສາມມື້ ມື້ກີ້ນີ້ຄິດຮອດກັນຢູ່ບໍ່? ໂດຍ. ລຸງຂຶ້ນໄປຊ່ອຍເພິ່ນເຮັດເຮືອນຢູ່ເຊໂປນຫຼ້າເອີຍ. ລຸງກໍເຮັດເຮືອນໃຫ້ທາງສາວຄຳ ພີ່ນ້ອງເນາະ ກໍຄືພີ່ນ້ອງເຫັນຫັ້ນແຫຼະ ໄປເຮັດເຮືອນໃຫ້ສາວຄຳຢູ່ບ້ານຫ້ວຍຍືງຫັ້ນ ໄປຮັບຜິດຊອບງານຢູ່ພຸ້ນ ໄປຊື້ເຄື່ອງຊື້ຂອງໃຫ້ທາງອ້າຍຊ່າງເພິ່ນເບິດແລ້ວ ກໍເລີຍລົງມາຫາທາງນ້ອງພອນ ເພາະວ່າທາງພີ່ກໍຄິດຮອດຄິດເຖິງຄືກັນ ຢາກໃຫ້ນ້ອງເພິ່ນ ຢາກໃຫ້ FC ຜູ້ໃຫຍ່ໃຈດີໄດ້ພໍ້ໜ້າພໍ້ຕານ້ອງເພິ່ນຊຸມື້ ເພາະວ່າຢ້ານວ່າເພິ່ນຢາກຊົດຢາກຊ່ອຍ ພີ່ນ້ອງເອີຍ ຄືເຫັນນີ້ແຫຼະ ເຫັນນະ ເຮືອນຊານບ້ານຊ່ອງນ້ອງເພິ່ນກະຄືເຮົາເຫັນນີ້ແຫຼະ ກະມີຫຼັງບໍ່ໄດ້ໃຫຍ່ ພີ່ນ້ອງເອີຍ ບໍ່ໄດ້ມີເສົາຫຼ່ຽມຈັກເສົາ ມີແຕ່ເສົາກົມທັງນັ້ນເລີຍເນາະຫຼ້າເນາະ. ໂດຍ. ພໍ່ຕູ້ເຮັດໃຫ້ ພໍ່ຕູ້ລູໂຕນຊາດ ແມ່ຕູ້ກັບພໍ່ຕູ້ລາວເຫັນວ່າລູກສາວຜົວຕາຍປະ ລ້ຽງຫຼານຫຼາຍຄົນ ກໍເລີຍເຮັດໃຫ້ເນາະຫຼ້າເນາະ. ໂດຍ. ໄຮ່ນາຕາກ້ານ້ອງກໍບໍ່ໄດ້ມີນະ ພີ່ນ້ອງເອີຍ ອີຫຼ້າເພິ່ນກະ ປານນີ້ກໍຍັງມີຄົນມາເວົ້າໃສ່ໄດ້ວ່ານ້ອງເພິ່ນ ເຂົາມີເລີນມີໄຮ່ມີນາ ວ່າຊັ້ນວ່າ ບາງຄົນມີຫຼາຍໆ ເພິ່ນມາເວົ້າໃສ່ຊຸມລຸງນະ ວ່າຊ່ອຍຫຍັງນ້ອງພອນ ຊ່ອຍສາວພອນອີຫຍັງຊີ້ນະ. ຄົນໃນບ້ານນີ້ນະ ວ່າເຂົາມີທັງໄຮ່ທັງນາທັງນັ້ນຊີ້ ມີຢູ່ບໍ່ນານັ້ນລະ? ບໍ່ມີ. ເລີນກໍບໍ່ໄດ້ມີ ພໍ່ຕູ້ເອົາໃຫ້ນີ້ເນາະ. ໂດຍ. ອັນນີ້ກໍພໍ່ຕູ້ ບໍ່ມີແບບດິນເຈົ້າຂອງເອງ ບໍ່ມີ. ຄືຂອງຊຸມໂຕນະບໍ່ໄດ້ມີເນາະຫຼ້າເນາະ. ໂດຍ. ແຕ່ພໍ່ຕູ້ກໍຍັງບໍ່ໄດ້ ໄຮ່ຫັ້ນມີ ໄຮ່ຫັ້ນ ໄຮ່ນະມີ. ໂດຍ. ໄຮ່ນະ ເວົ້າງ່າຍກໍໄຮ່ ກໍເວົ້າງ່າຍ ເຮົາປີໃດຜົນດີກໍພໍໄດ້ກິນເນາະຫຼ້າເນາະ. ໂດຍ. ເພາະໄຮ່ມັນກໍບໍ່ງາມເນາະ. ໂດຍ. ບໍ່ມີປີໃດວ່າມັນຊິຫຼາຍເດີ. ບໍ່ເຄີຍໄດ້ຫຼາຍຈັກເທື່ອ. ໂດຍ. ຫຼາຍສຸດນີ້ ເຄີຍໄດ້ຫຼາຍສຸດນີ້ຈັກສອບລະ? ຫຼາຍສຸດແມ່ນ 15 ສອບ. 15 ສອບ. ໂດຍ. ເປັນເຂົ້າເປືອກເນາະລູກເນາະ. ໂດຍ. ແຕ່ມັນກໍໃຫ້ເຮັດໄຮ່ກວ້າງແທ້ເດ້. ເຮັດໄຮ່ກວ້າງ. ໂດຍ. ແຕ່ວ່າເຂົ້າມັນໄດ້ໜ້ອຍ. ໂດຍ. ມັນບໍ່ພໍກິນ. ໂດຍ. ເຮົາບໍ່ຢູ່ຫຼາຍຄົນເນາະ. ໂດຍ. ແລະຄືອັນອີຫຼ້າແຖວເພິ່ນເວົ້າໃຫ້ລຸງຟັງນະ ນ້ອງເປັນເດັກນ້ອຍທີ່ແບບວ່າເປັນຄົນເດັກນ້ອຍທີ່ອົດທົນແຫຼະ ລາວເປັນຄົນໜຶ່ງທີ່ແບບວ່າເວົ້າແບບບໍ່ໄດ້ຕົວະບໍ່ໄດ້ຫຍັງຊີ້ນະ ພີ່ນ້ອງ ເວົ້າຈາກໃຈເລີຍ ເວົ້າແບບວ່າຄືນ້ອງປະສົບການຜ່ານມາ ແບບວ່າຄວາມທຸກຄວາມຍາກ ອີຫຼ້າເພິ່ນກໍເລົ່າໃຫ້ຟັງ. ວ່າໄປຂຸດມັນຂຸດອັນນີ້ນຳກັນ ແບບດຽວກັບນ້ອງພອນເວົ້າແຫຼະ ຄືເຮົາຕ້ອງກິນເນາະພອນເນາະ. ໂດຍ. ບາງເທື່ອມັນບໍ່ໄດ້ອີ່ມ ແຕ່ມັນບໍ່ໄດ້ແຊບ. ໂດຍ. ແຕ່ກິນນັ້ນລະເນາະ. ກິນ ແຕ່ພໍ່ເກົ່າຍັງຢູ່ ຂຸດມັນກິນ. ແຕ່ກີ້ແຕ່ພໍ່ເກົ່າໂຕຢູ່ ເພິ່ນກໍພາເຮັດໄຮ່ເຮັດຫຍັງຄືກັນນັ້ນລະ. ໂດຍ ເຮັດໄຮ່ ແຕ່ວ່າບໍ່ເຄີຍເຮັດນານຳຈັກເທື່ອ. ເພາະວ່າລຸງເຂົ້າມາຕອນແລກນະ ເພິ່ນ ລຸງເຂົາເຫັນຢູ່ວ່າເພິ່ນເຂົ້າມາຄຸຍແລ້ວ ເພິ່ນວ່າ ຄຳເວົ້າຄຳຈາເພິ່ນຊົງແບບຢ້ານລື່ນຫັ້ນນະ ຫຼືວ່າ ໂດຍ ອິດສາຊຸມເຈົ້າຫັ້ນນະ ເພິ່ນວ່າ ເພາະວ່າຊຸມລຸງເຄີຍໄປຊ່ອຍທາງສາວແຕວ ພີ່ນ້ອງເອີຍ ຢູ່ບ້ານດົງໝາກຢາງ ບ້ານເມຍບ່າວໄລແຫຼະ ເພິ່ນເຄີຍໄປເຫັນວ່າຊຸມລຸງສ້າງເຮືອນໃຫ້ນ້ອງເພິ່ນ ຫຼັງໃຫຍ່ຫຼັງງາມຫັ້ນແຫຼະ ແລ້ວເພິ່ນບອກວ່າ ມື້ນັ້ນນະ ເພິ່ນວ່າຄັນລຸງຊິເຂົ້າມາຊ່ອຍເຮືອນນ້ອງພອນ ຄັນວ່າເຮັດ ເພິ່ນກໍຢາກເຮັດໃຫ້ເຮັດຫຼັງນ້ອຍໆ ເພິ່ນວ່າ ເພິ່ນບໍ່ຢາກໃຫ້ເຮັດຫຼັງໃຫຍ່ ເພິ່ນວ່ານະ ຢ້ານຄົນອື່ນອິດສາ ຢ້ານຄົນອື່ນ ອີ່ຫຍັງວະ ເພິ່ນວ່າຢ້ານຄົນອື່ນໃສ່ຂອງໃສ່ຫຍັງຊຸມເຈົ້າ ແຕ່ລຸງບໍ່ໄດ້ຢ້ານນະ ລຸງເວົ້າດີ ລຸງມາຊ່ອຍເຫຼືອຄົນ ເຮົາບໍ່ໄດ້ມາບຽດບຽນໃຜ. ຄົນໃນບ້ານນີ້? ແມ່ນ ຄົນໃນບ້ານເຈົ້ານີ້ແຫຼະ. ຜູ້ຍິງ? ແລ້ວແຕ່. ເພິ່ນວ່າເພິ່ນຢ້ານ ເພິ່ນວ່ານະ ແຕ່ວ່າເຮົາກໍບໍ່ຮູ້ວ່າເຈດຕະນາເພິ່ນ ແບບ ບໍ່ຮູ້ຈັກຊິຢ້ານໃນເລື່ອງຕາຍ ບໍ່ຮູ້ຈັກຊິຢ້ານ. ແຕ່ວ່າຄືລຸງບໍ່ຢ້ານ ລຸງຫັ້ນນະ ແບບວ່າເພິ່ນຊິ ເຮົາບໍ່ໄດ້ມາບຽດບຽນໃຜນະພອນເນາະ. ໂດຍ ບໍ່ຢາກເຮັດ ເຮັດໂລດ. ບໍ່ ເພິ່ນເວົ້າວ່າເພິ່ນຢາກເຮັດນີ້ ຄືຢ້ານເພິ່ນ ເຂົາເຮັດໃສ່ຊຸມລຸງຊີ້ນະ ບໍ່ໄດ້ເຮັດໃສ່ເຈົ້າດອກ ເພິ່ນວ່ານະ ເພິ່ນຢ້ານແບບວ່ານີ້ ຊຸມລຸງກໍບອກວ່າຊຸມລຸງນີ້ເດີນທາງແທບຈະທົ່ວປະເທດແລ້ວ ເຮົາຊ່ວຍເຫຼືອຄົນນີ້ມາແທບຈະທົ່ວປະເທດລາວແລ້ວນັ້ນລະ ຢູ່ເຊໂປນ ຢູ່ເຊງກອງ ຢູ່ໃສຊຸມລຸງກໍໄປຫັ້ນນະ ຍັງບໍ່ໄດ້ໄປແຕ່ທາງພຸ້ນແຫຼະພີ່ນ້ອງເອີຍເນາະ ທາງເໜືອ ທາງຊຳເໜືອ ທາງອັນບົວພັງ ບົວພັນ ທາງອັນວ່າໄຊຍົງໄຊຍະ ແບບວ່າ ບໍ່ເຄີຍໄປ. ຄົນໃນບ້ານນີ້ວ່າ ບອກວ່າຄົນໃນບ້ານນີ້ມີເຄື່ອງເຮັດຄົນຫຼາຍ. ແມ່ນ. ເພິ່ນວ່າຄົນໃນບ້ານນີ້ມີເຄື່ອງເຮັດຄົນຫຼາຍ ເພິ່ນວ່າເພິ່ນຢ້ານ ເພິ່ນວ່າອັນນັ້ນນີ້ນັ້ນນະ ແຕ່ວ່າລຸງວ່າລຸງບໍ່ຢ້ານເນາະ ເຮົາບໍ່ໄດ້ມີຫຍັງ ເຮົາຢ້ານຫຍັງ. ລຸງພໍຮູ້ຈັກຊື່ລາວບໍ່? ບໍ່ຮູ້. ແມ່ນຜູ້ຈ່ອຍໆຫັ້ນ. ບໍ່ຮູ້ວ່າ ລຸງກໍບໍ່ຮູ້ວ່າລາວມາແຕ່ທາງໃດນະ ເພິ່ນມາເວົ້າ ລຸງນັ່ງຢູ່ຮົ່ມໃຫຍ່ຕະກີ້ພຸ້ນ ແລ້ວເພິ່ນມາເວົ້າແຕ່ວ່າ ເຮົາກໍບໍ່ຮູ້ວ່າເພິ່ນເປັນຄົນແບບນັ້ນບໍ່ ແລ້ວບາງຄົນ ບາງຄົນກໍເປັນຄົນອິດສາຄົນຊີ້ນັ້ນລະ ຫັ້ນນະ ແຕ່ວ່າເປັນຄົນອິດສາຄົນແຫຼະ ເພິ່ນບໍ່ໄດ້ວ່າອັນນີ້ດອກ ເພິ່ນວ່າຢ້ານຊຸມລຸງນີ້ແຫຼະ ເພິ່ນວ່າຢ້ານວ່າຊ່ວຍເຫຼືອບໍ່ທົ່ວເຖິງ ຢ້ານເຂົາຢາກຮ້າຍອີ່ຫຍັງຊີ້ນະ. ໂດຍ. ແຕ່ລຸງວ່າລຸງບໍ່ຢ້ານ ລຸງ ສຳລັບລຸງ ລຸງວ່າບໍ່ຢ້ານ ເພາະວ່າເຮົາບໍ່ໄດ້ໄປບຽດບຽນໃຜ ເຮົາມາຊ່ວຍເຫຼືອຄົນ ຄົນທຸກຄົນຍາກ ແລະ ເຮົາເຫັນຄືຊຸໂຕນີ້ເນາະ ຊຸໂຕທຸກຍາກລຳບາກ ລຸງກໍຢາກຊົດຢາກຊ່ອຍ ມັນຜິດໝ່ອງໃດລຸງວ່າຫັ້ນນະ ແລະ ໝູ່ຊິອິດສາຫຍັງ ມັນບຸນໃຜບຸນມັນໂຕນີ້ເນາະ ພອນ ແຕ່ວ່າບໍ່ຊັ້ນນະ ເຖິງວ່າຊຸມລຸງຊິເຂົ້າມາ ບາງເທື່ອກໍ ມັນກໍບາງຄົນກໍບໍ່ໄດ້ໄລ່ຫຍັງກໍມີ. ສ່ວນຫຼາຍມີແຕ່ຄົນອິດສາແຫຼະ ແບບຄົນແຖວບ້ານນະ. ສ່ວນຫຼາຍນະບໍ່? ໂດຍ. ຢ້ານແຕ່ໄດ້ດື່ນ. ໂດຍ. ຢ້ານແຕ່ມີກວ່າ. ໂດຍ. ສ່ວນຫຼາຍເພິ່ນຈະໃຫ້ຢູ່ແບບນີ້ຕະຫຼອດ ແບບ ໃຫ້ຢູ່ແບບນີ້? ໂດຍ. ເອົາ ເພິ່ນເປັນຫຍັງຄືບໍ່ໃຫ້ຢູ່ແບບນີ້ຕະຫຼອດລູກ? ບໍ່ຮູ້ ເພິ່ນຢ້ານລື່ນກັນ. ເຮົາມີລື່ນກັບ ເຮົາມີເຮືອນມີຊານຢູ່ ຝົນຕົກມາ ຟ້າບໍ່ ຝົນບໍ່ຮົ່ວໃສ່ຫົວ ກໍຍັງ ກໍດີແລ້ວຕົວະ. ຄົນບ້ານດຽວກັນ ເອີຍ ຟັງນ້ອງເວົ້າ ພີ່ນ້ອງເອີຍ ເພິ່ນຢາກໃຫ້ຢູ່ແຕ່ແບບນີ້ວ່າຊັ້ນວ່າ ມັນກໍທຸກຕະຫຼອດແຫຼະເຮີ້ຍ ເວົ້າເນາະ. ເອົາ ໂອເຄຊະລະເອີຍ ມີແຕ່ວ່າ ໄປ ມາເອົາເສື້ອໄປ ມາເອົາເສື້ອໃຫ້ນ້ອງໄປ ລຸງຊື້ເສື້ອມາໃຫ້ທາງອີ່ຫຼ້າເພິ່ນ ແຕ່ເພິ່ນບໍ່ຢູ່ ພີ່ນ້ອງເອີຍ. ຊຸດກິລາ ເຫັນວ່ານ້ອງເພິ່ນນັ້ນວ່າ ບໍ່ຄ່ອຍມີເສື້ອໃໝ່ໃສ່ ທາງອັນນ້ອງນ້ອຍ ອັນຜູ້ສາວ ອັນວ່າ ອັນນັ້ນແຫຼະ ຄັນເວົ້າຫຼາຍແລ້ວກໍຍາວ ລຸງກໍໄດ້ ໂອ້ຍ ຮ້ອຍແລ້ວແຫຼະ ໂອ້ຍ ຊິມັນໄດ້ໄວເນາະ ບໍ່ໄດ້ເນາະ. ໂດຍ ໂທ້ ມີແຕ່ວ່ານີ້ ອັນວ່າ ໃສ່ພື້ເບິ່ງຢູ່ລະ ເບິ່ງດູຫາ ເຈົ້ານັ່ງແຖວຊິໃສ່ໄດ້ບໍ່? ເສື້ອກິລາຊື້ມາ ໃສ່ໄດ້ບໍ່ ຕົວວ່າ? ໂດຍ. ກໍສົ່ງກິລາອີ່ຫຼ້າເພິ່ນໄປເຝົ້າອັນໄຮ່ ພີ່ນ້ອງເອີຍ. ນ້ອງໄປເຝົ້າໄຮ່ບໍ່? ໂດຍ. ຄັນບໍ່ເຝົ້າແລ້ວງົວມັນຫຼາຍບໍ່ນາງ ຫຼືວ່າແນວໃດນະ? ໂດຍ. ງົວເຂົ້າໄປກິນອັນນີ້ ເອົາ ກິນເຂົ້າ. ໂດຍ ຝາກໄວ້ໃຫ້ນ້ອງແດ່ເດີ. ໂດຍ. ອີ່ຫຼ້າເພິ່ນມາເດີ ໂອ້ຍ ໂທ້ ພີ່ນ້ອງເອີຍ ນັ້ນສ່ຳນົກແກ້ວນົກຂຸນທອງໂຕນັ້ນນະ ເວົ້າເກັ່ງຫຼາຍລຸດໆ. ອັນນີ້ນີ້ບໍ່ຄ່ອຍເວົ້າປານໃດ ອັນນີ້ນະ. ໂດຍ ໃຫ້ລ່ຳໃຫ້ລວຍ ໄປທາງໃດຕະຫຼອດປອດໄພເດີ ສາທຸ ສາທຸ ໂອເຄ ລຸງເມືອກ່ອນເດີ ເດີ. ໂດຍ. ເວົ້າບໍ່ໄດ້ເດ້ ບາງເທື່ອເຂົ້າໄປຫາຫ້ອງເຊົ່າຮຽບຮ້ອຍ ຊິເຂົ້າມາກໍມີຕອນຄ່ຳໆ ຫິ້ວໝູກະທະມາໃຫ້ພອນກິນນຳເບິ່ງນັ້ນນະ ພີ່ນ້ອງເອີຍ. ໂອເຄຫຼ້າເນາະ ເອົາ ສະບາຍດີເດີນາງເດີ. ສະບາຍດີ. ດຽວເອົາໄມ້ມາໃຫ້ພໍ່ລຸງແດ່ ພີ່ນ້ອງເອີຍເນາະ. ຄັນໄດ້ເຮືອນໃໝ່ໄຕ່ເຮືອນງາມກໍຄືຊິສະບາຍດອກ ກິນອີ່ມນອນອຸ່ນ. ເອົາ ເນາະ ເນາະ ຄືເວົ້າຫັ້ນແຫຼະ ຄົນເຮົາ ໃຫ້ທາງອັນວ່າຜູ້ອື່ນມາຍິນດີນຳເຮົາກໍບໍ່ຄ່ອຍຢາກມີດອກ ພີ່ນ້ອງເນາະ ເພາະວ່າແຕ່ລະຄູ່ແຕ່ລະຄົນກໍຢ້ານໝູ່ ຮັ່ງລື່ນມີລື່ນ ເວົ້າງ່າຍຊະ ຄືນ້ອງເພິ່ນເວົ້າຫັ້ນແຫຼະເນາະ. ເອົາ ດຽວຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ ຢ່າເຈັບຢ່າຈົນ ລ່ຳລວຍ ສຸຂະພາບແຂງແຮງເດີ ພີ່ນ້ອງເດີ. ໄປແລ້ວ ພີ່ນ້ອງເນາະ ບາຍບາຍ ສະບາຍດີເດີ.